ແຕ່ພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ໝາຍມີຄອບຄົວທ້າວຈອມສີ ໄຊຍາງວັດສີທອງ ພ້ອມນາງສັນຕິສຸກ ມາດມະນີວົງ ພ້ອມດ້ວຍຄອບຄົວ ເອື້ອຍອ້າຍນ້ອງລູກຫຼານ ຍາດຕິພີ່ນ້ອງ ຜູ້ຢູ່ໃກ້ ແລະ ຢູ່ໄກ ໄດ້ນ້ອມນຳມາຖວາຍ ເຊິ່ງພັດຕາຫານ ຕົ້ນກະລະພຶກ ທະນະບັດປັດໄຈ ດອກໄມ້ ແລະ ທູບທຽນ ກັບທັງເຄື່ອງທີ່ເປັນບໍລິວານທັງຫຼາຍເຫຼົ່ານີ້ ຂໍນ້ອມຖວາຍແດ່ພະສົງ ຂໍພະສົງຈົ່ງຮັບ ເພື່ອໃຫ້ເກີດປະໂຫຍດ ຄວາມສຸກ ຄວາມຈະເລີນ ແກ່ຝູງຂ້າທັງຫຼາຍ ຕະຫຼອດກາລະນານ. ຂໍອຸທິດສ່ວນບຸນສ່ວນກຸສົນທີ່ໄດ້ກະທຳໃນວັນນີ້ ຈົ່ງໄປຮອດໄປເຖິງດວງຈິດຕະວິນຍານຂອງພໍ່ສີ